ເດີ 400,000 500,000 ຕົວະ ຖ້າເຫຼືອກໍມາສົ່ງຄືນ. ເອົາ 200,000 ກໍພໍແລ້ວ ເອົາໄປເທື່ອຫຼາຍແທ້ 400,000-500,000 ພຸ້ນ ມັນກາຍຊື່ເບຍແລ້ວນະ. ນຳກ່ອນເດ້ຊະ. ແຕ່ງເອົາໂລດນະເນາະພໍ່ໃຫຍ່ເນາະ. ແຕ່ງເອົາໂລດນະເນາະພໍ່ໃຫຍ່. 200,000 ມາອີກແສນໜຶ່ງ ຊື້ເບຍ ຊື້ເປັບຊີ ຊື້ນ້ຳກ້ອຍເດ້. ເຊັດ ບໍ່ໄດ້ເມືອງ່າຍແລ້ວພໍ່ໃຫຍ່ ຄ່ຳຈັ່ງເອົາເມືອເນາະພໍ່ໃຫຍ່ເນາະ. ເນາະພໍ່ໃຫຍ່. ເອີ ອ່ະ ເອີ ຄ່ຳຈັ່ງເອົາເມືອເດ້. 50,000 ນະ ຊື້ອັນນັ້ນ ຊື້ນ້ຳແຂງ ເຂົາຂາຍຖົງໜຶ່ງ 2,000 ກີບ. 10,000 ເອົາ 5,000. ເອົາອັນນີ້ຊື້ຂະໜົມ 300,000 ແລ້ວ ບໍ່ໄດ້ຊັ້ນ ຍັງບໍ່ພໍ. ເອົາ ອັນນີ້ນັ້ນຊື້ກະໂຕຄົນ. ນັ້ນ ຊື້ກະໂຕຄົນເດີ ບາດນີ້ເດີ ໄປເດີພໍ່ໃຫຍ່. ເຈົ້າເຫັນລະໝູຫະ ໝູນີ້ ໄປເບິ່ງມັນເປັນ ໄຟໄໝ້ບໍ່? ໂອ້ ຜູ້ບ່າວຢູ່ ທາງຂາຜູ້ສາວຢູ່ ໂອ້ ຍິ້ມຢູ່ເນາະ. ໄຟໄໝ້ບໍ່ລະ? ຮະ? ໄຟໄໝ້ບໍ່? ເປັນອະໄລແມ່ເຖົ້າ? ເອົ້າ ຄືໄຟໄໝ້? ຮະ? ຄືເປັນອັນນັ້ນ? ເອີຍ ຜູ້ສາວກໍບໍ່ເບິ່ງເນາະ. ອໍ ໄຟໄໝ້. ໃຄຈະກິນທາງດຳໆ. ເອີ ໃຊ້ພໍ່ໃຫຍ່ໄປຊະເລີຍ. ນີ້ເຫັນໄປແຊບຜູ້ສາວຊິອີ່ມໄວ້. ຮະ? ເຫັນໄປແຊບຜູ້ສາວຊິອີ່ມໄວ້ ໄລ່ເຮົາໄປແລ້ວ. ບໍ່ແມ່ນໄລ່ໃດ ໃຫ້ກິນໄວໆ ບັດຂີ້ເມົາແຕ່ເວົ້າ. ເຮົາໄປທົ່ວໄປແລ້ວ ກິນແລ້ວໄປ ເຂົາເອີ້ນມີແຕ່ໃຫ້ໄປ ບໍ່ໃຫ້ນອນ. ໂຍ ຕຽງບໍ່ໃຫ້ນອນນຳຕຽງໃດ ໂຕໃດ. ບໍ່ແລ້ວ ຈັກໜ້ອຍຄົນລະມາລັກໄກ່ ຕຽງຊ່າງວ່າໃຫ້ເຂົາຈັບ ມາແລ້ວ ເຂົານອນໄວ້ ຄັນຈະໃຫ້ນອນກໍສັ່ນອູ້ຕິກວາຍ ອື້ ເຮົາກໍນອນແລ້ວບັດຫົວ ອີໄດ້ ນອນ ອື້ ອັນພາຄືອີນັ້ນເດ້ ອົມເຄີຍເດັກນ້ອຍ. ຫຍັງນະ ອົມຫຍັງນະ? ອໍ ໂຕ ເຊັດໂລດພໍ່ໃຫຍ່ບາດນີ້. ເພາະວ່າພວກ ແມ່ນຫຍັງແຫຼະ ເອົາລົງເຟສເດ້. ລະວັງເດີພໍ່ໃຫຍ່ຖືກອົມເດີພໍ່ໃຫຍ່. ຮະ? ອົມຫຍັງເກາະ? ຄວາຍ ຖາມແປກເນາະ ອົມຫຍັງ ອົມຄວາຍ. ບໍ່ຢ້ານບໍ່ພໍ່ໃຫຍ່? ບໍ່ຢ້ານບໍ່? ຢ້ານແຫຼະ ເຂົາອົມໄດ໋ພໍ່ໃຫຍ່. ໂອ້ຍ ເຂົາຊິອົມລົງເນາະ ອົມຜູ້ທີ່ກິນເຂົ້າບໍ່ລົງນະ. ອົມໂລດນະ ຊິເປັນຫຍັງ? ກໍຊິເປັນຫຍັງອີກ? ຜູ້ໃຫຍ່ກັບເດັກນ້ອຍ ບໍ່ແພ້ເດັກນ້ອຍ. ຜູ້ໃຫຍ່ນີ້ບໍ່ກ້າເຮັດ ເດັກນ້ອຍນັ້ນຂີ້ສົ່ງອອກກອງຫົວຂີ້ໃສ່ ກະດໍເຮົານ້ອຍໆ ຜູ້ໃຫຍ່ເຮັດຈັ່ງຊີ້ບໍ່ ເປັນຕາຮັກຢູ່. ມາພີ່ນ້ອງເອີຍ ກິນ ວ່າຊັ້ນກໍເປັນເດັກຜູ້ໜຶ່ງ ເບຍລາວ ລູກຫຼານນ້ອຍໆ ດື້ຂະໜາດ ດື້ເຮົາແກ້ວວ່າມັນນະ ຜູ້ໃຫຍ່ກໍພໍດື້ໄດ້ເນາະ. ອອກເບິດ ປອງໜຶ່ງຈັກຊິເບິດຫຼືບໍ່? ກອງກົ້ນກອງດາກ ນີ້ເຮົາເຖົ້າແລ້ວ ກອງກົ້ນກອງດາກ ອັນນີ້ເປັນໄງ ເປັນກອງ 13 14 15 16 17 ປີ. 18 ປີ 16 ບໍ່ ອັນກະເມຍນັ້ນ ບ້ານນັ້ນ ອັນນັ້ນນະຈັກປີແລ້ວ? ປະເມຍນະຈັກປີແລ້ວ ແຕ່ປະມາ?ເບິ່ງ ກິນເບິ່ງຈັກແກ້ວ ປີຜ້າຜ້າ ໂອ້ ມີໂທລະສັບ ໄປໂທໄປບອກ ກິນໂທລະສັບນີ້ ມັນດື້. ບໍ່ແລ້ວ ມື້ໃດທີ່ ບໍ່ ອັນນັ້ນ ໂທລະສັບເຮົາມັນດື້. ບໍ່ ຊິໄປບອກໂຕດອກວ່າ ໄປບອກກໍໄດ້ ໄປບອກ ເຮົາຜູ້ສາວມາຫຼາຍໆ ມັນເຂົ້າຄລິບໃໝ່ບໍ່ໄດ້ເດ້ ສຽງເພງມັນຜິດລິຂະສິດ. ສາວສ່ຳເລັກສ່ຳນ້ອຍສ່ຳໃຫຍ່ ສາວເຖົ້າສາວແກ່ ແມ່ຮ້າງນ້ຳໃໝ່ ເອົາມາເບິ່ງ ກິນປາແລ້ວ. ກິນໄດ້ປາ ອັນເຜົາງົວແລ້ວຍັງຊິກິນປາແດ່ອີກ ໂຕຊິຊື້ມາບໍ່? ບໍ່ໄດ້ຊື້ປາໃນໜອງ. ກິນປາໃນໜອງນີ້ອີກ ເອົາ ບໍ່ກິນບໍ່ ມື້ນີ້ຊິຕຶກຂຶ້ນມາໃຫ້ກິນນີ້. ໄກ່ກຳລັງເອົາໄປຕົວເອງມາຄືໂຕ. ຮະ? ກິນແລ້ວແຊບບໍ່ໄກ່ ແຊບ ໄກ່ໃນໃສ ໄກ່ໂຕແລ້ວ ໄກ່ຕົວເອງ. ບໍ່ ພໍ່ໃຫຍ່ ໃຊ້ອັນມຸກຈີບສາວນະ ພໍ່ໃຫຍ່. ໄດ້ເກາະ ມຸກຈີບສາວຫັ້ນນະ ຄຳກອນຈີບສາວ ຈີບໃຫ້ອັນ FC ເບິ່ງໜ່ອຍກໍ ພໍ່ໃຫຍ່. ຜູ້ສາວກໍເຫງົາຢູ່ ເຮັດໄດ້ບັດນີ້. ເພິ່ນນີ້ບໍ່ ເວົ້າຢູ່. ອັນເດ້ຜູ້ບ່າວມາແລ້ວນີ້ ອັນນັ້ນກໍເມົາແຕ່ຫຼິ້ນອັນໂທລະສັບໄດ້ບັດນີ້ໄດ໋. ບໍ່ໄດ້ເບິ່ງ ແລ້ວກັນບັດນີ້ ເວົ້ານຳຜູ້ບ່າວແດ່ຕິ ແນວໃດຊິໄດ້ລູກໄດ້ຜົວ. ໄດ້ນະ ປີໜ້າກໍໄດ້ລະຜົວ. ຍັງຊິໄດ້ຕິດເນາະພໍ່ໃຫຍ່ເນາະ. ປີໜ້າພຸ້ນ. ໂອ້ ຟັງເບິ່ງກ່ອນບໍ່? ຟັງເບິ່ງກ່ອນ. ປີໜ້າພຸ້ນ. ຕູດເຮົາແລ້ວ ໂຕກໍຢູ່ທ່າເຂົາເຈົ້າ. ເວົ້າລະແມ່ ວ່າແນວໃດ ເວົ້າມາ. ຄ່າດອງບໍ່ຕິ? ເອົາບໍ່ນີ້ນະ? ຜູ້ນີ້ບໍ່? ເອົາ. ໂອ້ ເອົາບໍ່? ໂຕຊິເອົາບໍ່ນີ້? ໃຈແລ້ວບັດນີ້. ເງົາຍັງໄວ້ຄືສາຍໂທເລກ. ຄ່າແຕ່ງບໍ່? ຄ່າແຕ່ງບໍ່? ເວົ້າໄປແນວໃດ ເຂົາວ່າຊິເອົາ ໂຕຊິເອົາບໍ່? ເອົານີ້ ລາວຢາກໄດ້ໂຕນີ້. ໃນໃຊ້ເງິນນະແຕ່ງ ເອົາມາເບິ່ງ. ບໍ່ມີ ບໍ່ມີກໍບໍ່ໄດ້ແລ້ວເນາະ. ບໍ່ມີເຂົາບໍ່ເອົາໄດ໋ ບໍ່ມີເງິນ. ແຕ່ເຮົາພັນແມ່ເຮົາໄດ້ຕາຍແລ້ວ ຢາກແຕ່ງໃຫ້ເຊົາໆ ເຮົາວ່າ ພໍ່ເຮົາກໍເວົ້າອີ່ຫຼີເດ້ ແຕ່ງງານ. ເວົ້າໄປແນວອື່ນນະ ເວົ້າແນວຊິໄດ້ເມຍນີ້ນະ. ພັນພຽງນະ ພັນແມ່ມາແຕ່ງເມຍໃຫ້ຈະບອກ. ພັນພໍ່ແຕ່ງເມຍໃສ່ນະ. ໃນໃຊ້ເງິນພໍ່. ໂອ້ຍ ເຖົ້າແລ້ວວ່າ. ໂອ້ຍ ມັນຊາດເດ້ອັນນີ້. ກຳຫາ ອັນນີ້ກໍຢ້ານເຂົາເວົ້າວ່າເຖົ້າແລ້ວນີ້. ໃຊ້ບໍ່ແຫຼະ? ໃຊ້ເຈົ້ານະ ເອົານະແມ່. ເດ້ນີ້ ໃຊ້ສະໜຸກ ເອົາແມ່ ເອົາຜູ້ລະ ເດ້ນີ້ຂອງເຮົາ ເອົາຜູ້ລະ ຈັບມາແນ່ລະ. ຂອງໃຜໂຕນີ້? ບໍ່ ນີ້ໃຫ້ຈອກນະ ຂອງຂ້ອຍນະ. ຂອງເຈົ້າເດ້ ຂອງເຈົ້າເດ້ ເອົາແມ່ ເອົາແມ່. ໃນຈອກນະ ເອົາມາແນ່. ຄຳໜຶ່ງກໍເທົ່າ ສອງຄຳກໍເທົ່າ ໄປທັນຢູ່ບ້ານນາກອຍນ້ອຍໆ ສ່ຳນີ້ ຍົວະກິນໃນໝາກຕາເວັນນຳເຮົາສອງຄົນ ຖາມໄດ້ເບິດ. ປິ່ນຫຼັງໃສ່ ບໍ່ຮວກໜ້າມາ ໂອ້ຍ ເຖົ້າແລ້ວ ເວົ້າຜົມກ່ອນ ເອົາແລ້ວ ມາທັນຢູ່ພີ້ເນາະ ເຖົ້າແລ້ວນະ. ຍົວະກິນໃນຕາເວັນບໍ? ເຂົາຢາກໄດ້ຜົວນີ້ ລາວວ່າ. ເຂົາຢາກໄດ້ເມຍ. ຊິເອົາບໍ່ແຫຼະ? ຮະ? ຊິເອົາບໍ່ແຫຼະ? ເອົາ ເພິ່ນຊິເອົາບໍ່ລະ? ລາວຢາກໄດ້ໂຕນັ້ນ ໂຕຊິເອົາບໍ່? ໄວບໍ່ຕິແຕ່ງ? ບອກໃຫ້ແມ່ຄ່າດອງລາວຫະ. ຄັນເອົາຂ້ອຍນີ້ ຄັນຍັງມີເງິນຄ່າດອງໄປແຕ່ງຂ້ອຍ ຂ້ອຍຊິໄປເສີມສວຍນີ້ນະ. ເສີມສວຍ. ຢາກງາມນະ ຍັງຊິໄປດັດ ລາວວ່າ ຄັນວ່າມີເງິນນັ້ນ 5000 ກໍເອົາ ລາວວ່າ ກັບໂຕ 5000 ກີບນີ້ ເອົາມາ. ຮະ? ເຂົາຊື້ຢາໃຫ້ກໍຍ່າງມານີ້. ເອົາແລ້ວ ມີໄດ້ຈັ່ງໃດ ລາວວ່າ 5000 ກໍຊິເອົາ. ບໍ່ໄດ້ ແລ້ວແຕ່ງ ໝໍນີ້ກໍໝໍໜຶ່ງອີກແລ້ວນີ້. ໂອ້ຍ ຫາກໍໄດ້ລົມສາວມື້ນີ້ ແມ່ນ. ກໍລົມນີ້ຕິ ຜູ້ສາວຢູ່ໃກ້ໆ. ເອົາ ກໍລົມຢູ່ນີ້ແຫຼະ. ລົມໄດ້ໃດ? ເອົາ ເວົ້າດຽວນີ້ແຫຼະ. ອັນດາ ແລ້ວກັນ ກໍຈົນກິນເຂົ້ານຳກັນ ຈົນກິນເບຍນຳກັນ. ອັນນີ້ກໍບໍ່ແມ່ນລົມບໍ່ແອ່ນ. ກິນເຂົ້າແລ້ວທົ່ວບົວດີ ແລ້ວກໍລົມແຊ່ລົມຊາວ ແນວໃດມັນຊິໄດ້ຊິດີ. ລາວວ່າ ພໍ່ລາວຢາກໄດ້ເຂີຍເມືອເຮັດນາ ລາວຢາກໄດ້ລູກເຂີຍ ລາວວ່າ. ເຮັດແນວໃດ ໂຕຊິບໍ່ເອົາບໍ່? ໄຖນາບໍ່ເປັນຊັ້ນ. ບໍ່ເປັນກໍຢ່າ ຄະແນນວ່າ ດຳເປັນບໍ່? ດຳ ເປັນ. ດຳແລ້ວ ໂຕໄຖບໍ່ເປັນ ໂຕຂ້ານບໍ່ເປັນ ໄຖບໍ່ເປັນ. ຟັງຂ້ອຍຊິເວົ້າ ຄັນເປັນເຂີຍພໍ່ແມ່ຂ້ອຍ ໜຶ່ງໄຖນາ ສອງດຳນາ ສາມລົກກ້າ ສີ່ໄປເຮັດສວນມັນ ຫ້າໄປຮັບຈ້າງ. ມາເດ້ ຫ້າຢ່າງນີ້. ຫົກໄປເຮັດເຮືອນໃຫ້ພໍ່ແມ່ກູໃຊ້ ໃຫ້ພໍ່ແມ່ຂ້ອຍຢູ່. ຫົກ ເຈັດ ມີເງິນໃຊ້ພ້ອມ. ເດ້ ລາວເອົາ ລາວ ສະແດງມີນາ ມີດິນ ກໍມີງົວ ມີຄວາຍໃຫ້ລ້ຽງພ້ອມ. ອໍ ໂຕຜູ້ສາວເອົາຫຼາຍເລີຍເນາະ. ນາກໍບໍ່ມີ ບໍ່ມີ ເຮືອນກໍບໍ່ມີ ບໍ່ມີ ບໍ່ມີ ສະແດງວ່າບໍ່ໄດ້ຂ້ອຍເປັນເມຍ. ເງິນກໍບໍ່ມີ ເງິນກໍບໍ່ມີ. ໃຜຊິເອົາຫົວໂຕນັ້ນນະ? ເອົ້າ ຈຳເປັນ ຈຳເປັນ ຈຳເປັນ. ຈັກໜ້ອຍກໍວ່າໄປຢູ່ນຳແມ່ເຖົ້າ ພໍ່ເຖົ້າກໍກິນແຕ່ມູນເມຍໜຶ່ງບໍ່ໄດ້ໄດ໋. ເອົ້າ ກິນແຕ່ຂອງເມຍບໍ່ໄດ້. ເຕັງດິນນາ ເຕັງກໍມີນີ້ ອອກໄປເບິ່ງນີ້ ປີໜຶ່ງ 300 ປາຍພຸ້ນເຂົ້າເຕັງ. ງົວເຕັງກໍມີນີ້ ເຮືອນເຕັງກໍສອງຫຼັງນີ້ ນັ້ນຫຼັງນັ້ນ ນີ້ຫຼັງນີ້. ມີແຕ່ຫຼັງບັກໃຫຍ່ເນາະພໍ່ໃຫຍ່. ມີແຕ່ຫຼັງບັກໃຫຍ່ ຄັນຊິຢູ່ເມຍນະ. ເງິນເຕັງກໍມີອີກ ມີອີກ. ສ່ອງເບິ່ງໂລດດູ. ບູດຜູ້ມັກເຕັງ ນັ້ນແຫຼະ ພໍເລີຍມາແວ່ກັນ ກໍພໍເລີຍກິນ. ເອົາ ຮູ້ຈັກວ່າໂຕຊິມາແລ້ວ ເຕັງຈະເອົາໝູມານີ້. ແມ່ນ ຮູ້ຈັກ ຄິດວ່າ ໂອ້ຍ ຈິງມັນຊິໄປນາພຸ້ນແລ້ວ ມັນຍິນເຂົາເວົ້າດອກ ເຂົາວ່າຄົນມາຖາມຫາເຈົ້າ ບ້ານໃດໂຕ ຈັກແລ້ວ ເຂົາບໍ່ໄດ້ຖາມ ເຂົາວ່າເຂົາບໍ່ໄດ້ຖາມໂຕ. ຖາມມັນຫັ້ນ ມັນຕີໄກ່ຢູ່. ມັນຕີໄກ່ຢູ່ ມັນວ່າ ກໍມາຖາມ ມີຄົນມາຖາມຫາເຈົ້າ ບໍ່ເປັນໄລນະ. ໂອ້ ຄັນວ່າມີຄົນມາຖາມກໍໄປຊື້ໝູກ່ອນແລ້ວວ່າ ບາງເທື່ອກໍເຈົ້ານາຍກໍບໍ່ຈັກ ເຕັງວ່າເຈົ້ານາຍໃດຕະກີ້ນະ. ໂອ້ ເຮົາຢ້ານ ເຮົາຢ້ານແລ້ວ ເຮົານີ້ຢ້ານຄືຫຍັງນີ້. ໄປແຖວ ແຮງດີ ອັນຜູ້ນີ້ນະ ໄປເຫັນຢູ່ໃນປ່າ ຢ້ານເຂົາປົບໂລດນີ້ ເຂົາຢ້ານກຸມເຂົາ ກຸມເຫັດເຂົາ ເຂົາປົບໂລດແລ້ວ. ກຸມບໍ່? ຢ້ານບໍ່ເຈົ້າ? ຢ້ານລາວກຸມຢູ່ບໍ່? ບໍ່ໄດ້. ບໍ່ແລ້ວ ໂດດໃສ່ລົດບໍ່? ເຂົາບໍ່ໄດ້ຢ້ານຄັບ ເຂົາບໍ່ໄດ້ຢ້ານໂຕ. ອ້າວ ກຸ້ມຄືນອີກພໍ່ໃຫຍ່. ເຮັດລົດໃຫຍ່ ເຮົາບໍ່ຢ້ານເດ້. ຢ້ານກໍຢ້ານນະ ກຸ້ມຂ້ອຍກຸ້ມຄືນ. ເຂົາມີໂຄຍຊີ ຂ້ອຍກໍມີຮີເຂົາຊີຄືກັນ. ເອົ້າ ນະ ລອງເບິ່ງໃຜຊິແພ້ກັບລາວ. ອ້າວ ເວົ້າຄວາມຈິງເນາະ ຂະໜາດຜົວກໍຍັງເອົາເນາະ. ບໍ່ຢ້ານບໍ່ຢ້ານ. ເອົາເລີຍແມ່ ເອົາເລີຍແມ່ນີ້ ເອົາເລີຍ ເອົາເມືອນຳ ເອົາເມືອນ້ອງກົງ. ໂອ້ຍ ມັນຕົກນ້ຳ ໂອ້ຍ ຂາວ. ບໍ່ພໍ່ໃຫຍ່ ພໍ່ໃຫຍ່ບໍ່ຢ້ານບໍ່? ວ່າຊັ້ນດອກ ພໍ່ໃຫຍ່ບໍ່ຢ້ານບໍ່ພໍ່ໃຫຍ່? ບໍ່ ພໍ່ໃຫຍ່ຢ້ານຢູ່ບໍ່ພໍ່ໃຫຍ່? ຢ້ານແຫຼະ ມັນ ມັນເປັນແລ້ວນະ ເຫຼັກເຫຼືອຖ່ານຫຼາຍກໍຢ້ານທັງມວນແດ່ເນາະ. ຖ່ານແດງຍັງຄືເນາະພໍ່ໃຫຍ່ເນາະ ເຫຼັກພັດນ້ອຍໆເນາະພໍ່ໃຫຍ່. ໂອ້ ຢ້ານແລ້ວ. ໄມ່ເປັນໄລ ຜົມຮັກຄຸນນະ ຜົມຊອບຄຸນນະ. ໃຊ່ ໃຊ່ ໃຊ່. ຢ່າແລ້ວບໍ່ນີ້? ຢ່າແລ້ວ ຍັງບໍ່ຢ່າໂຕເລີຍ. ດຽວຈະບໍ່ຂົມເລີຍ ກັບໄປ. ໃສ່ນ້ຳກ່ອນເນາະ ທຸກຄົນເຈົ້າ. ບຽຫວານໆ ຈົນກາຍເປັນຂົມເນາະ. ນີ້ຄັນເຮົາເວົ້າແລ້ວບໍ່ຜິດຄວາມເວົ້າ ຈັກໜ້ອຍໄປ. ອັນນັ້ນຊິໃຫ້ເອົາເມຍ ຈະມັນເອົາເມຍແລ້ວ ພໍ່ເຖົ້າຊິໄລ່ໜີໄປ ເຫັນບໍ່ວ່າໄປ ນີ້ ທັນແລ້ວເດ້ລູກ. ໂຕເອົາເມຍນັ້ນ ແຕ່ລະເມຍນະມີພໍ່ເຖົ້າ ມີແມ່ເຖົ້າຄືກັນ. ມີທັງມວນແລ້ວ ບໍ່ມີແລ້ວຊິໄປໄດ້ລູກເຂົາ. ພໍ່ເຖົ້າມີຄູ່ບ້ານ ແມ່ເຖົ້າມີຄູ່ບ້ານເຈັດເມຍ ຍັງເມຍທີແປດນັ້ນ ເຈັດເມຍ ຫາຍາກສ່ຳແກ່ໄມ້ຂອງປ່າ. ອໍ ເມຍຕິກຕັອກຫັ້ນ ເມຍຕິກຕັອກ ຢູ່ໃສໃນບົນສະຫວັນນີ້. ເມຍຍັງເມຍຕິກຕັອກ ຢູ່ໃນຕິກຕັອກ. ບໍ່ຈັກມັນ ຮະ ເມຍຕິກຕັອກ ເຂົາເຟສບຸກ ເຂົາຖາມວ່າເມຍຕິກຕັອກ ມັນເປັນອະໄລເມຍຕິກຕັອກ? ງາມເຮີ້ຍ. ໂອ້ ອັນນີ້ນີ້ ອັນນີ້ບໍ່ໄດ້ບໍ່? ຊ່ຳນີ້ບໍ່ໄດ້ບໍ່? ເອົາບໍ່ໄດ້ບໍ່ຊ່ຳນີ້? ສອງສາວນີ້ບໍ່ພໍ່ໃຫຍ່? ກໍຕິກຕັອກແຫຼະນີ້ໄງ ສອງສາວນີ້. ໃຜບໍ່ກ້າບໍ່ໄດ້ຂີ່ຊ້າງຮາກຢູ່ພີ່ນ້ອງ. ນັ້ນ ໂອ້ ຈັກຊິຢ້ານອີ່ຫຍັງເນາະ. ຖ້າຜູ້ຊາຍຊື່ໆ ອໍ ຈັບປີມັນກໍຕາຍແລ້ວ. ພ້ອມບໍ່ ຊິເອົາບໍ່ສອງ? ອໍ ຊິເອົາບໍ່ສອງ? ເຈົ້າປີກໍຕາຍ. ບີບຄໍກັນຊຶເນາະ ຄັນຜູ້ຊາຍຊື່ເນາະ. ເຫັນຄົນເອົາ ຢ້ານຜູ້ຊາຍ ມັນບໍ່ໄດ້ ເງິນຄຳກໍມີ ຕ້ອງເມືອປຶກສາເຕັງໄດ້ ສາວບ້ານພັນສະອີໃຫ້ງາມ ບໍ່ຈັກຊື່ຊ້ຳວ່າ. ຖ້າມີໂທລະສັບຊິຂໍເບີ ບໍ່ໂທລະສັບບໍ່ມີ ທັບ ຢູ່ໃສນະ? ໄວ້ທັບຖິ້ມ. ໂຕເຫັນຢູ່ໃສ? ຮະ? ເຫັນສາວບ້ານຄຳສີ ໂຕເຫັນຢູ່ໃສ? ເອົານີ້ວ່າຢູ່ບ້ານຄຳສີ ໃສ? ຜູ້ນີ້ ຊຸມນີ້ເດ້. ຂ້ອຍບໍ່ແມ່ນຄຳສີເດ້ຂ້ອຍ. ຄຳໃດ? ຄຳຈຳປາສັກ ອັດຕະປືພຸ້ນແຫຼະ. ໂອ້ ຖາມເຂົາແລ້ວບໍ່ວ່າເຂົາຢູ່ຄຳສີ? ເຂົາເວົ້າສູ່ຟັງ. ໂອ້ຍ ຢູ່ອັດຕະປື. ຜູ້ໃດຢູ່ອັດຕະປືນະ? ເຈົ້າບໍ່? ແຕ່ຂ້ອຍນີ້ແລ້ວ ຄົນອັດຕະປືເນາະ. ຜູ້ນັ້ນເດ້ ຄຳເລັກ ຢູ່ໃສ? ຄຳສີ ໃຜຄຳເລັກໄກ່ຜູ້ໃດ? ຜູ້ນັ້ນເດ້ ຖາມລາຍລະອຽດ. ຄຳສີເມືອງພີນ. ຮະ? ບ້ານຄຳສະອີ. ຄຳສີ ຜູ້ນັ້ນເດ້ຊະ? ເຊໂນ. ຢູ່ເຊໂນ. ເຊໂນ. ຜູ້ນັ້ນຢູ່ບ້ານໜອງກຸງ. ເຊ ບ້ານໜອງກຸງ. ຈັກຜູ້ໃດບໍ່ແມ່ນ. ຫາເດ້ ຜູ້ນັ້ນຢູ່ບ້ານໜອງກຸງ. ໂຕເຄີຍເຫັນຢູ່ບໍ່ ຄົນຢູ່ບ້ານໜອງກຸງ? ແນ່ ບັດເມືອນຳກັນຕິ. ເຄີຍເຫັນແລ້ວ. ບັດເມືອໂຕກໍຊ້ອນລົດລາວເມືອ. ໃຜ ລູກໃຜ? ຈັກແຫຼະ ໃຜຊິຖາມຫາພໍ່ລາວແນວວ່າເນາະ. ລູກໃຜ ຖາມວ່າລູກໃຜຫຼານໃຜ ກໍລູກເຈົ້າແລ້ວ. ກໍລູກເຈົ້າຫຼານເຈົ້າແລ້ວເນາະ. ລູກອີຕາປີດ. ເຮັດລູກອີຕາປີດ. ເຈົ້າບໍ່ອີຕາປີດບ້ານໜອງກຸງ? ແມ່ນບໍ່? ເອີ ອັນນີ້ແຫຼະລູກອີຕາປີດບ້ານໜອງກຸງແຫຼະ. ເອີ ແມ່ນ ເມືອຊັ້ນກັນ. ແນ່ ໂຕນັ້ນຢູ່ບ້ານໃດໂຕນັ້ນ? ເອົ້າ ບ້ານໜອງກຸງ. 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 ແນ່ ລາວກໍຢູ່ບ້ານໜອງກຸງ ລູກອີຕາປີດ. ແລ້ວເຂົາເກີດໃໝ່ໃຫຍ່ລຸນ ເກີດໃໝ່ກໍຕ້ອງຮູ້ພໍ່ຮູ້ແມ່ເຂົາແລ້ວເນາະ. ກໍຮູ້ແລ້ວ. ຮູ້ຈັກບໍ່ພໍ່? ຮູ້ຈັກບໍ່ອີຕາປີດໂຕນັ້ນ? ບໍ່ຮູ້ຈັກ. ແນ່ ອັນນີ້ລູກອີຕາປີດ ບ້ານໜອງກຸງເລີຍນີ້. ລາວມາແຕ່ ບໍ່ແລະ ເປັນລູກຕາປີດ. ລາວຫາກໍມາແຕ່ສະຫະລັດພຸ້ນ ສອງສາມມື້. ເອົ້າ USA. ຊິຫົວໄປຫຍັງນີ້? ແລ້ວເຮົາກໍມາຮອດ. ມາຕິດຕາມຄົນດັງບໍ່? ລາວມານີ້ ລາວມາລົງຄລິບນີ້ ເຮົາກໍຫາຢູ່ ລາວກໍສົ່ງເມືອອາເມລິກາພຸ້ນແຫຼະ ບ່ອນລາວຢູ່ພຸ້ນແຫຼະ. ເຂົາວ່າຢູ່ອາເມລິກາ ຢູ່ວຽງຈັນຫາຢູ່. ຫາຫຍັງ? ຫາຄົນດັງໃນໂລກໂຊຊຽວນະ. ຈັກຄົນເປັນຈັ່ງໃດ? ໃຫຍ່ກໍດັງ ຫາຢູ່. ໃຜຊິເປັນຜູ້ຫານະ? ຮະ? ໃຜເປັນຜູ້ຫານະ? ເຮົານີ້ແຫຼະຫາ ຢາກເບິ່ງຄົນດັງ. ເອີ ຄົນໃຫຍ່ນີ້ແຫຼະ ຕໍ່ໜ້າແຫຼະຄົນດັງ. ຄົນລ່ຳຄົນລວຍເພິ່ນກິນໝີ່ເຂົາວ່າ.